ໂຮງງານຕັດຫຍິບກອງທັບ ແມ່ນໄດ້ກຳເນີດເຕີບໃຫຍ່ຂະຫຍາຍຕົວ ມາຈາກໜ່ວຍງານຈັດຕັ້ງໜ່ວຍຫຍິບແສ່ວຂອງກອງທັບລາວ, ເຊິ່ງສ້າງຕັ້ງຂຶ້ນເມື່ອວັນທີ 9 ເດືອນກັນຍາ ປີ 1963 ຕັ້ງຢູ່ເຂດທີ່ໝັ້ນແຂວງຫົວພັນ, ມີໜ້າທີ່ເພື່ອຮັບໃຊ້ຕາບຈູນເຄື່ອງນຸ່ງຫົ່ມຂອງອ້າຍນ້ອງທະຫານແນວໜ້າ. ໃນເບື້ອງຕົ້ນ, ພະນັກງານກຳມະກອນມີ 19 ສະຫາຍ. ພາຍຫຼັງປະເທດຊາດໄດ້ຮັບການປົດປ່ອຍ, ມາຮອດວັນທີ 10 ມີນາ 1976 ກອງຮ້ອຍຫຍິບແສ່ວ ໄດ້ຮັບຄຳສັ່ງຈາກຫ້ອງພະລາທິການກອງທັບປົດປ່ອຍປະຊາຊົນລາວໃນອະດີດ ໃຫ້ຍົກຍ້າຍລົງມາຢູ່ນະຄອນຫຼວງວຽງຈັນ, ຕັ້ງຢູ່ຄ້າຍທະຫານຝ່າຍວຽງຈັນເກົ່າ ແລະ ໄດ້ປ່ຽນຊື່ມາເປັນໂຮງງານຕັດຫຍິບແສ່ວກອງທັບ. ມີຈຳນວນພົນເພີ່ມຂຶ້ນເປັນ 165 ສະຫາຍ, ເຮັດໜ້າທີ່ຕັດຫຍິບເຄື່ອງນຸ່ງຫົ່ມຮັບໃຊ້ກອງທັບ. ມາ 1973 ແມ່ນພວກເຮົາໄດ້ເລີ່ມວ່າກອງຫຍິບແສ່ວ, ກອງຮ້ອຍຫຍິບແສ່ວ ວ່າຊິເລີ່ມຕົ້ນຕັ້ງໃໝ່ ຢູ່ຖ້ຳແມ່ໝາຍ ເມືອງວຽງໄຊ ແຂວງຫົວພັນ ໄດ້ຕັ້ງຢູ່ຫັ້ນ ປະມານເດືອນໜຶ່ງນີ້ແຫຼະ ມີແຕ່ວ່າຮຽນຫຍິບ ຮຽນຫຍິບເຊັນຊື່ ຊອຍຫູກະດຸມ ແຕ່ທາງກົມພະລາ ຄະນະພັກອຳນວຍການທາງກົມພະລາ ສະຖານທີ່ມັນບໍ່ເໝາະສົມ ເມື່ອມັນບໍ່ເໝາະສົມ ເພິ່ນລະສັ່ງໃຫ້ໄປຢູ່ນາແທ່ນ ແລະ ທ້າຍປີ 73 ພວກໂຮງງານຫຍິບແສ່ວໄດ້ຍ້າຍໄປຢູ່ນາແທ່ນ. ໄປຢູ່ນາແທ່ນນັ້ນເຮັດຫຍັງ? ບັນຫາທີໜຶ່ງກໍແມ່ນເຮັດເຮືອນນອນກ່ອນສອງຫຼັງ, ຜູ້ຊາຍຫຼັງໜຶ່ງ ຜູ້ຍິງຫຼັງໜຶ່ງ. ນອກຈາກນັ້ນກໍແມ່ນຕັ້ງໂຮງງານ ເລີ່ມແຕ່ປີ 73 ທ້າຍປີ ຫາປີ 74 ຫາ 75 ທະຫານໄດ້ເກັບກຳຂໍ້ມູນທາງຈັກ ເອົາມາຕື່ມໃໝ່ແດ່ຈັກ ແລ້ວກໍພາກັນຮຽນ ບັດນີ້ຮຽນຫຍິບ ຫຼັງຈາກໂຮງງານແລ້ວ ແລ້ວຮຽນຫຍິບ ຮຽນຫຍິບເຊັນຊື່ ຊອຍກະດຸມ ເພາະວ່າມີອາຈານມາແຕ່ຫວຽດນາມສອງສະຫາຍ ຄືສະຫາຍຄຳຄວນ ກັບສະຫາຍບຸນທັນ ແລະ ອາຈານສອນຢູ່ຫັ້ນ ແລະ ມີພໍ່ເຖົ້າເກດ ມີແມ່ບົວຈັນ ເຖົ້າກໍຮຽນຢູ່ຫັ້ນໄປໄລຍະໜຶ່ງ ທັງຮຽນຫຍິບເຄື່ອງ ທັງຮຽນການເມືອງ. ເປັນຫຍັງຈຶ່ງວ່າຊັ້ນ ວ່າເຮົາຊິລົງມາສອງຕົວເມືອງ ວຽງຈັນ ຫຼວງພະບາງ ເພື່ອຫຍັງ? ເພື່ອໄປຂົນຂວາຍ ເພິ່ນວ່າ ເພາະວ່າສະຫງົບໝົດແລ້ວເດ້ ສຽງປືນກະຢຸດຍິງໝົດແລ້ວ ມີຄວາມສະຫງົບແລ້ວ ເຮົາປົດປ່ອຍທົ່ວປະເທດແລ້ວ ແຕ່ເຮົາຍັງມີສິ່ງທີ່ຈະຕ້ອງໄດ້ເຮັດວຽກງານການເມືອງ ໄປຢູ່ບ່ອນໃດກໍໄດ້ຂົນຂວາຍຢູ່ຫັ້ນຫັ້ນນາ. ດັ່ງນັ້ນເຮົາກໍຮຽນການເມືອງນຳ ຫຼັງຈາກຮອດຮຽນຫຍິບກໍບໍ່ທັນເປັນດອກ ມີຈັກຈຳນວນໜຶ່ງ ຂັ້ນເທິງກໍສັ່ງໃຫ້ລົງມາຢູ່ວຽງເນາະ ມາຢູ່ວຽງຈັນນີ້ແຫຼະ ມາຢູ່ນີ້ ແຕ່ວັນທີ 19 ເດືອນ 2 1976 ໄດ້ຍ້າຍໝົດຄອບຄົວ ຍ້າຍໝົດໂຮງງານລົງມາພີ້ ມີຈັກຈຳນວນໜຶ່ງທີ່ລົງມາພີ້ ມີໂສດຫັ້ນ 13 ສະຫາຍ ມີຊາຍສອງ ຄອບຄົວສາມຄອບຄົວ ໄດ້ລົງມາຢູ່ນີ້ ວັນທີ 19 ເດືອນ 3 1976. ຫຼັງຈາກຕົກມາຢູ່ນີ້ ແທ້ເຮົາກໍນຳເອົາຈິດໃຈຂອງພັກລັດທີ່ໄດ້ຮຽນຢູ່ເມືອງວຽງໄຊ ໄດ້ຝຶກຝົນຫຼໍ່ຫຼອມແຕ່ລະຄົນ ຄືເມື່ອທີ່ມາຢູ່ພີ້ ເພື່ອເຮັດໜ້າທີ່ການເມືອງ. ພວກເຮົາຕົກມາຢູ່ນີ້ກໍແມ່ນວ່າຍາມປ້ອງກັນເວນຍາມ ເປັນໂສດ 12 ຫາ 2 2 ຫາ 4 4 ຫາ 6 ທຸກຄືນ. ນອກຈາກນັ້ນຍັງພົວພັນຂົນຂວາຍບັນດາປະຊາຊົນ ອີງໃສ່ເອກະສານທີ່ພັກລັດເພິ່ນບັນຍາຍວ່າ ເຮົາຕ້ອງໄປສ້າງສັດຕູສອງເມືອງວຽງຈັນກັບນະຄອນຫຼວງພະບາງຫັ້ນ ໃຫ້ມາເປັນມິດ. ເຮົາກໍເກັບກຳໂຕນັ້ນລົງມາ ຂົນຂວາຍປະຊາຊົນອ້ອມຂ້າງນີ້ເປັນມິດ. ເພິ່ນລົ້ມຫາຍຕາຍຈາກ ເຈັບເປັນເຫຼັ້ນອຸ່ນເປັນຫຍັງ ໄທເຮົາກໍພົວພັນ ໄດ້ໄປເວົ້າໄປວ່າ ໄປລົມໄປຢູ່ນຳເຂົາ ຊ່ວຍກັນ. ອັນນັ້ນນະແມ່ນວຽກງານການເມືອງ ໄທເຮົາກໍເຮັດເຕັມທີ່. ດັ່ງນັ້ນເຮົາຈຶ່ງເຫັນຄວາມສຳຄັນ, ຄວາມເຕີບໃຫຍ່ຂະຫຍາຍຕົວ. ນອກຈາກໂຮງງານຫຍິບແຊວ, ເຮົາກໍ ສັງຄົມມັນກໍຂະຫຍາຍຕົວ, ຄວາມທັນສະໄໝ, ບໍ່ວ່າແຕ່ບ້ານເຮົາ, ທຸກບ່ອນກໍມີຄວາມທັນສະໄໝ, ແຕ່ເຮົາເອງກໍພາກພູມໃຈ. ໃນກ່ອນທີ່ຂ້າພະເຈົ້າຊິພັກຜ່ອນຮັບເບ້ຍບຳນານ, ຂ້າພະເຈົ້າເປັນຫົວໜ້າຫ້ອງແກ້ໄຂ, ຫ້ອງແກ້ໄຂກໍເອີ້ນຫົວໜ້າຂະແໜງຫຍິບເຄື່ອງທຸກພາກສ່ວນແມ່ນຂຶ້ນກັບຂ້າພະເຈົ້າ. ເຄື່ອງຮັບໃຊ້ສັງຄົມນະ, ບໍ່ແມ່ນຊຸດທະຫານນີ້. ຄົນຢູ່ຫັ້ນໄດ້ຫຍິບເຄື່ອງເປັນໂຕໄດ້ໝົດ, ນັບເສື້ອກຸຍເຮງ, ເສື້ອມັງໂຕ, ເສື້ອແບບວ່າແຕ່ເຂົາຕັດມາແມ່ນຫຍິບໄດ້ໝົດ. ອັນນັ້ນນະແມ່ນວ່າຫ້ອງແກ້ໄຂກໍມີມູນເຊື້ອແນວນັ້ນ. ແລະ ມາເຖິງສະພາບປັດຈຸບັນ, ເຮົາເຫັນການປ່ຽນແປງຂອງໂຮງງານ ມາເຖິງຈຸດນີ້, ກົມພະລາກໍເຫັນຄວາມໝາຍຄວາມສຳຄັນ ແລະ ມາຈັດໃຫ້ເປັນມູນເຊື້ອ. ເຮົາກໍພາກພູມໃຈວ່າມີເຮົາຜູ້ໜຶ່ງ ແລະ ມີບັນດາເອື້ອຍນ້ອງ ພະນັກງານບຳນານຈຳນວນໜຶ່ງທີ່ຍັງມີຊີວິດເນາະ ທີ່ໄດ້ປະກອບສ່ວນໃນເບື້ອງຕົ້ນຈົນມາຮອດປັດຈຸບັນ. ແລະ ທາງຄະນະພັກ ຄະນະອຳນວຍການໂຮງງານກໍເຫັນຄວາມສຳຄັນ, ແຕ່ເຮົາກໍຖືວ່າການຈັດຕັ້ງຄືພໍ່ແມ່, ຂັ້ນເທິງພັກລັດກໍຄືພໍ່ຄືແມ່ຂອງປະຊາຊົນບັນດາເຜົ່າ, ແລະ ເຮົາເອງກໍຖືການຈັດຕັ້ງຢູ່ນີ້ເປັນພໍ່ເປັນແມ່. ມີຄວາມຫຍຸ້ງຍາກອີ່ຫຍັງ ພວກເຮົາກໍແມ່ນມາຫາພວກເພິ່ນ. ອັນນັ້ນແຫຼະເຫັນວ່າໄລຍະຜ່ານມາຫັ້ນເປັນແນວນັ້ນ, ເຫັນວ່າໂຮງງານນີ້ເຕີບໃຫຍ່ຂະຫຍາຍຕົວ, ໂຮງງານກໍຕັ້ງຂຶ້ນໃໝ່ ແລະ ວິຊາອາຊີບ ບັນດາອ້າຍນ້ອງທີ່ນຸ່ງເຄື່ອງກໍອອກແບບໃໝ່, ໝວກກໍອອກແບບໃໝ່, ເຮົາກໍເຫັນຢູ່, ເຄື່ອງນຸ່ງກໍອອກແບບໃໝ່. ອັນນີ້ຊົມເຊີຍ ນີ້ເປັນຜົນງານຂອງໂຮງງານຕັດຫຍິບເລກ 1 ກອງທັບ ແລະ ເຮົາກໍຕາງໜ້າພະນັກງານບຳນານທີ່ພັກຜ່ອນບຳນານໃນເມື່ອກ່ອນ ແລະ ກໍປັດຈຸບັນ ໄດ້ເຮັດໜ້າທີ່ການເມືອງຂອງພັກຂອງລັດ ໄດ້ເຮັດສົມບູນແລ້ວ. ໂຮງງານຕັດຫຍິບແຊວກອງທັບໄດ້ຮັບການປັບປຸງ ແລະ ເຕີບໃຫຍ່ຕາມຄວາມຮຽກຮ້ອງຕ້ອງການຂອງໜ້າທີ່ການເມືອງ, ຈຶ່ງໄດ້ກາຍມາເປັນໂຮງງານຕັດຫຍິບກອງທັບໃນປັດຈຸບັນ. ມີພາລະບົດບາດໃນການຊີ້ນຳນຳພາບັນຊາ ແລະ ກໍ່ສ້າງກຳລັງ, ສຶກສາອົບຮົມການເມືອງ, ນຳພາແນວຄິດທາງດ້ານການເມືອງ, ການຈັດຕັ້ງ ແລະ ແບບແຜນວິທີເຮັດວຽກ. ໜ້າທີ່ການເມືອງຕົ້ນຕໍແມ່ນຜະລິດຕັດຫຍິບເຄື່ອງນຸ່ງຫົ່ມ ຮັບໃຊ້ກອງທັບແບບບໍ່ມີກຳໄລ. ຮູບການບັນຊາແມ່ນແບບບໍລິຫານ, ແຕ່ມີການໄລ່ລຽງໃຫ້ກຸ້ມຕົນເອງທາງດ້ານເງິນເດືອນ. ຫັນການຜະລິດແບບເກົ່າໄປສູ່ການຜະລິດແບບໃໝ່, ແບບຕ່ອງໂສ້ທີ່ທັນສະໄໝຂຶ້ນ. ມາຮອດປັດຈຸບັນ, ໂຮງງານຕັດຫຍິບກອງທັບ, ລະບົບໂຄງຮ່າງຈັດຕັ້ງຄົບ, ມີເຄື່ອງຈັກປະເພດຕ່າງໆ 700 ກວ່າເຄື່ອງ, ມີສາຂາຢູ່ອຸດົມໄຊ, ມີສີ່ພະແນກການ, ສອງກອງພັນນ້ອຍ ແລະ 16 ຂະແໜງການ. ກຽມພ້ອມຜະລິດເຄື່ອງນຸ່ງຮັບໃຊ້ກອງທັບ ແລະ ສັງຄົມ ດ້ວຍມາດຕະການທັງປະລິມານ ແລະ ຄຸນນະພາບ. ຄະນະພັກຄະນະບັນຊາໄດ້ຊີ້ນຳວຽກງານວິຊາສະເພາະຕັດຫຍິບເຄື່ອງນຸ່ງຮັບໃຊ້ກອງທັບ ເປັນໜ້າທີ່ການເມືອງຕົ້ນຕໍຂອງຕົນ. ໄດ້ເອົາໃຈໃສ່ຊີ້ນຳປະຕິບັດແຜນການຊອກງົບປະມານປະຈຳປີ, ໄດ້ຊີ້ນຳຢ່າງເອົາໃຈໃສ່ຕໍ່ການຍົກລະດັບຊີວິດການເປັນຢູ່ຂອງພະນັກງານນັກຮົບ, ກຳມະກອນ, ກຳມະບານ, ຍົກລະດັບສີມືໃຫ້ວ່ອງໄວ, ແຕ່ຮັບປະກັນຄຸນນະພາບຂອງຜະລິດຕະພັນ. ໃນໂຮງງານຮັບປະກັນເງິນເດືອນຂັ້ນຕ່ຳແມ່ນ 4 ລ້ານກີບ ແລະ ຂັ້ນສູງໄລ່ລຽງຕາມຜົນການຜະລິດຕົວຈິງ 6 ຫາ 8 ລ້ານກີບຕໍ່ຄົນຕໍ່ເດືອນ. ແລະ ມາຮອດປັດຈຸບັນ ໂຮງງານຕັດຫຍິບຂອງເຮົາໄດ້ມີຈຳນວນພົນເພີ່ມຂຶ້ນ 500 ກວ່າສະຫາຍ, ມີເຄື່ອງຈັກຫຼາຍກວ່າ 700 ເຄື່ອງ ແລະ ກໍມີສາຂາຢູ່ອຸດົມໄຊເນາະ. ແຕ່ວ່າຢູ່ອຸດົມໄຊພວກເຮົາກໍເອີ້ນວ່າເປັນກອງພັນນ້ອຍທີ 2, ແຕ່ວ່າມາຮອດປັດຈຸບັນໂຄງປະກອບການຈັດຕັ້ງກໍຍັງບໍ່ທັນເຕັມເທື່ອເນາະ. ແລະ ປັດຈຸບັນນີ້ພວກເຮົາມີຢູ່ສີ່ພະແນກການ, ມີສອງກອງພັນນ້ອຍ ແລະ ມີ 16 ຂະແໜງການ. ພວກເຮົາກຽມພ້ອມຜະລິດເຄື່ອງຮັບໃຊ້ກອງທັບ ແລະ ຮັບໃຊ້ສັງຄົມດ້ວຍມາດຕະຖານທີ່ວ່າຮັບປະກັນທັງປະລິມານ ແລະ ຄຸນນະພາບ. ໃນຊຸມປີຜ່ານມາ, ໂຮງງານພວກເຮົາໄດ້ປັບປຸງ ແລະກະໄດ້ບຳລຸງກໍ່ສ້າງພະນັກງານຢ່າງບໍ່ຢຸດຢັ້ງ ຕາມທິດຊີ້ນຳຂອງກົມໃຫຍ່ພະລາທິການກອງທັບ, ຕອບສະໜອງການຮັບໃຊ້ວຽກງານໃຫ້ກອງທັບນັ້ນແຫຼະ ເວົ້າລວມເນາະ ຮັບປະກັນໄດ້ຕາມການເຊັນສັນຍາຜະລິດມອບເໝົາໃນແຕ່ລະປີໃຫ້ສຳເລັດໜ້າທີ່ ແລະ ນອກຈາກນັ້ນພວກເຮົາກໍໄດ້ສ້າງວິຊາການດ້ວຍລະດັບສີມືອາຊີບຫັ້ນແຫຼະເນາະ ທີ່ວ່າສາມາດຮັບໃຊ້ທັງວຽກກອງທັບໄດ້ ແລະກະວຽກຂາຍສູ່ສັງຄົມໄດ້. ນອກຈາກນີ້ພວກເຮົາກໍໄດ້ຄົ້ນຄວ້າອອກແບບເຄື່ອງນາຍ ແລະ ພົນທະຫານໃນກອງທັບ ພາຍໃຕ້ຂໍ້ຕົກລົງຂອງກະຊວງປ້ອງກັນປະເທດ ແລະກະໃຫ້ໄດ້ຕາມຮູບແບບ, ສີສັນຕ່າງໆ, ເນື້ອແພຕ່າງໆ ແມ່ນໄປຕາມຂໍ້ຕົກລົງຂອງກະຊວງປ້ອງກັນປະເທດ ແລະ ນອກຈາກນັ້ນພວກເຮົາກໍໄດ້ຮ່ວມກັບກົມອົບຮົມ ກົມໃຫຍ່ເສນາ ຄົ້ນຄວ້າຕື່ມເນາະວ່າ ເຄື່ອງແບບທະຫານພວກເຮົາອັນໃດທີ່ຍັງບໍ່ທັນສອດຄ່ອງ ພວກເຮົາກໍໄດ້ສົມທົບ. ນອກຈາກນີ້ພວກເຮົາກໍຍັງໄດ້ມີຄວາມຮັບຜິດຊອບໂດຍກົງຕໍ່ການກໍ່ສ້າງພັກ, ກໍ່ສ້າງພະນັກງານໃຫ້ມີຄວາມຮູ້ຄວາມສາມາດພຽງພໍ, ກຽມພ້ອມຮັບໃຊ້ເຂົ້າໃນວຽກງານຮັບໃຊ້ກອງທັບ ໃນການຈັດຕັ້ງພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ. ຄຽງຄູ່ໄປກັບໜ້າທີ່ການເມືອງ ກໍຄືການຜະລິດເຄື່ອງຮັບໃຊ້ກອງທັບ, ອີງຕາມການຈັດຕັ້ງປະຕິບັດຜັນຂະຫຍາຍມະຕິຂອງສູນກາງພັກ ວ່າດ້ວຍການສ້າງເສດຖະກິດເອກະລາດເປັນເຈົ້າຕົນເອງ ສອຈ ເນາະ. ຄະນະພັກກົມໃຫຍ່ກໍໄດ້ລົງໃກ້ຊິດຕິດແທດກັບໂຮງງານຂອງພວກເຮົາ, ໄດ້ໃຫ້ທິດຊີ້ນຳ ນຳພາໂຮງງານພວກເຮົາ ເພື່ອໃຫ້ພວກເຮົານີ້ໄປຊອກວຽກຕະຫຼາດ ພົວພັນຮ່ວມກັບຕະຫຼາດສູ່ສັງຄົມຫັ້ນແຫຼະ ເພື່ອຈະໄດ້ສ້າງລາຍຮັບເພີ່ມ, ຊອກວຽກມາເຮັດເພີ່ມ ໃຫ້ອ້າຍນ້ອງກຳມະກອນມີລາຍຮັບເພີ່ມ, ມີທຶນເພີ່ມເຕີມ ເພື່ອວ່າໃຫ້ປັບປຸງກົມກອງໄດ້. ຜ່ານການຫາລາຍໄດ້ມາຫັ້ນ ຖືວ່າພວກເຮົາກະສາມາດສ້າງລາຍຮັບເປັນກຳໄລສຸດທິໄດ້ 2 ຕື້ກວ່າກີບ ແລ້ວກະໄດ້ມອບພັນທະເນາະ ຕາມໜ້າທີ່ໃຫ້ກົມໃຫຍ່ພະລາທິການ ແລ້ວກະສ່ວນວຽກຮັບໃຊ້ກອງທັບ ສັນຍາກັບກົມວິຊາສະເພາະ ຄືກົມອຸປະໂພກ ພວກເຮົາກະໄດ້ເຮັດສຳເລັດ 100 ສ່ວນ 100. ຄະນະພັກຄະນະບັນຊາພວກເຮົາໄດ້ຊີ້ນຳວຽກງານວິຊາສະເພາະຕັດຫຍິບເຄື່ອງນຸ່ງຫົ່ມຮັບໃຊ້ກອງທັບ ຖືວ່າເປັນໜ້າທີ່ຕົ້ນຕໍ ໜ້າທີ່ການເມືອງຂອງພວກເຮົາ. ພວກເຮົາໄດ້ເອົາໃຈໃສ່ປະຕິບັດແຜນການ ສົກງົບປະມານປະຈຳປີ 2025 ເປັນມູນຄ່າຢູ່ 48 ຕື້ກວ່າກີບເນາະ ຖືວ່າມາຮອດປັດຈຸບັນນີ້ພວກເຮົາກະສາມາດສຳເລັດແລ້ວ 100 ສ່ວນ 100. ໃນໄລຍະຜ່ານມາຖືວ່າພວກເຮົາກະເຫັນວ່າໄດ້ເອົາໃຈໃສ່ຊີ້ນຳວຽກງານວິຊາສະເພາະເປັນຢ່າງດີ, ອ້າຍນ້ອງພວກເຮົາກະມີຊີວິດການເປັນຢູ່ດີຂຶ້ນ. ປັດຈຸບັນນີ້ເງິນເດືອນຂັ້ນຕ່ຳຂອງພະນັກງານກຳມະກອນພວກເຮົາແມ່ນ 4 ລ້ານກວ່າກີບ ແລະກະນອກຈາກນັ້ນກະຍັງມີຜູ້ທີ່ມີສີມືດີ ສາມາດພັດທະນາຕົນເອງໄດ້ ກະສາມາດສ້າງລາຍຮັບຕົນເອງໄດ້ 8 ລ້ານຂຶ້ນເມືອກະມີເນາະ. ອັນນີ້ຖືວ່າກະເປັນຜູ້ທີ່ມີສີມື ລະດັບສີມືເນາະ. ນອກຈາກນັ້ນຖືວ່າສາມາດສະຫຼຸບໄດ້ວ່າ ໃນໄລຍະຜ່ານມາພວກເຮົາກະມີວຽກງານທີ່ພົ້ນເດັ່ນ ທີ່ວ່າມີຜົນງານປະຈັກຕາຂຶ້ນມາ ມີຫຼາຍດ້ານເນາະ ເປັນຕົ້ນກະແມ່ນພວກເຮົາກະໄດ້ຊີ້ນຳນຳພາ ສຶກສາອົບຮົມການເມືອງ ນຳພາແນວຄິດອ້າຍນ້ອງ ໃຫ້ພະນັກງານນັກຮົບ ແລະ ກຳມະກອນໃນທົ່ວໂຮງງານນີ້ແຫຼະ ໃຫ້ມີແນວຄິດການເມືອງໜັກແໜ້ນ, ມີຄວາມສາມັກຄີເປັນເອກະພາບ, ມີຄວາມຮັບຜິດຊອບສູງຕໍ່ໜ້າທີ່ວຽກງານ, ເຮັດໃຫ້ກົມກອງພວກເຮົາມີຄວາມສະຫງົບ ແລະ ເຮັດສຳເລັດໜ້າທີ່ຕາມການຈັດຕັ້ງມອບໝາຍໃຫ້ເປັນຢ່າງດີ. ໃນໄລຍະຜ່ານມາ, ກົມກອງພວກເຮົາມີການຜະລິດເຄື່ອງນຸ່ງຫົ່ມໃຫ້ນາຍ ແລະ ພົນທະຫານໃນທຸກເຫຼົ່າຮົບ, ປະເພດໝວກ, ບາແລັດບ່າ, ຖົງ, ໄຖ່ເຂົ້າ ແລະ ເຄື່ອງນຸ່ງຊະນິດຮັບໃຊ້ກອງທັບ. ນອກນັ້ນຍັງໄດ້ຜະລິດເຄື່ອງນຸ່ງຕາມຄວາມຕ້ອງການຂອງລູກຄ້າ ທັງພາກລັດ ແລະ ເອກະຊົນ. ແຕ່ມາຮອດປັດຈຸບັນນີ້ ແມ່ນມີເຄື່ອງຈັກທັນສະໄໝແລ້ວ, ກຳລັງການຜະລິດ ແລະ ຂະຫຍາຍອອກເປັນຕ່ອງໂສ້ ເປັນຂອດ ເພື່ອເຮັດໃຫ້ການຜະລິດເຮົາວ່ອງໄວ ແລະ ທັນກັບຄວາມຮຽກຮ້ອງຕ້ອງການຂອງຜູ້ຊົມໃຊ້. ກົມກອງຂອງພວກເຮົາມີການຜະລິດເຄື່ອງນຸ່ງຫົ່ມ ອັນຮັບໃຊ້ກອງທັບເນາະ ແຕ່ລະເຫຼົ່າຮົບ ລະໄດ້ແກ່ໝວກ, ບາແລັດບ່າ, ຖົງໝາກຟ່າ, ໄຖ່ ໄຖເຂົ້າ ແລະ ເຄື່ອງນຸ່ງຫົ່ມທຸກຊະນິດຂອງກອງທັບຂອງພວກເຮົາເນາະ. ໃນນັ້ນພວກເຮົາຍັງຜະລິດຕາມສັ່ງເຄື່ອງທີ່ວ່າຢູ່ທາງນອກສັ່ງເນາະ, ພວກເຮົາກໍຍັງໄດ້ຜະລິດຕື່ມເນາະ. ໃນໄລຍະທີ່ຜ່ານມາ ກົມກອງຂອງພວກເຮົາລະແມ່ນເຄີຍຜະລິດເຄື່ອງຫັ້ນນະ ແບບແຕ່ກີ້ເນາະ ຫຍິບເປັນໂຕ ເພາະວ່າເຄື່ອງຈັກເຄື່ອງລາງຂອງພວກເຮົາ ແລະກະບຸກຄະລາກອນຂອງພວກເຮົາເນາະ ກໍມີຈຳນວນທີ່ວ່າໜ້ອຍ ແລະເຄື່ອງຈັກກໍບໍ່ທັນສະໄໝແດ່ ແລະກະຄວາມຮຽກຮ້ອງຕ້ອງການຂອງກອງທັບຂອງພວກເຮົາເນາະ ກໍບໍ່ມີຫຼາຍຫັ້ນນະ. ແຕ່ປັດຈຸບັນນີ້ພວກເຮົາກໍໄດ້ປັບປ່ຽນຈາກວິທີຜະລິດແບບເກົ່າເນາະ ແບບເຮັດເປັນຕ່ອງໂສ້ ຍ້ອນວ່າກຳລັງຜະລິດຂອງພວກເຮົາກໍມີຈຳນວນທີ່ວ່າຫຼາຍຂຶ້ນ ເຄື່ອງຈັກກໍທັນສະໄໝຂຶ້ນເນາະ ແລະຄວາມຮຽກຮ້ອງຕ້ອງການຂອງກອງທັບຂອງພວກເຮົາກໍມີຈຳນວນຫຼາຍເນາະ ພວກເຮົາກໍໄດ້ປັບປ່ຽນເຮັດເປັນຂອດເນາະ ແລະສ່ວນກຳລັງຜະລິດຂອງພວກເຮົາເນາະ ສ່ວນຫຼວງຫຼາຍກໍແມ່ນພະນັກງານກຳມະກອນທີ່ວ່າສັງກັດຢູ່ກົມກອງຂອງພວກເຮົາເອງເນາະ ແລະອີກຈຳນວນໜຶ່ງກໍແມ່ນເປັນສັນຍາແຮງງານທີ່ວ່າຢູ່ໃນປະເທດຂອງພວກເຮົາເນາະ ເຂົ້າມາສະໝັກເຮັດວຽກນຳ. ສຳລັບວຽກງານການຜະລິດ ໄດ້ເອົາໃຈໃສ່ຄື ດ້ານຄຸນນະພາບເປັນຫຼັກ, ຫຍິບງາມ, ຫຍິບໄວ, ຫຍິບເກັ່ງ. ໃນການເຄື່ອນໄຫວເຮັດໜ້າທີ່ວຽກງານບາງຄັ້ງຄາວ ຍັງພົບຄວາມຫຍຸ້ງຍາກພໍສົມຄວນ, ເປັນຕົ້ນຍ້ອນວິຊາການນຳໃຊ້ເຄື່ອງຈັກຍັງບໍ່ທັນຊຳນານ. ການນຳໃຊ້ເຄື່ອງຈັກກ່ອນຈະເຂົ້າຈັກ ຕ້ອງກວດເບິ່ງເຊັກຮັບປະກັນຄວາມພ້ອມ, ຈຶ່ງເປີດໄຟຈັກເພື່ອນຳໃຊ້ວຽກງານການຜະລິດໃຫ້ຄ່ອງຕົວ, ທົນທານ ແລະ ໃຊ້ງານໄດ້ດີ. ໃນການຜະລິດຂອງພວກເຮົາແມ່ນຖືເອົາຄຸນນະພາບເປັນຫຼັກ, ຫຍິບງາມ, ຫຍິບໄວ, ເພື່ອໃຫ້ທັນກັບຄວາມຮຽກຮ້ອງຕ້ອງການຂອງຜູ້ຊົມໃຊ້. ບາດນີ້ຂໍ້ຄວນລະວັງໃນການນຳໃຊ້ຈັກ, ກ່ອນຈະເຂົ້າຈັກ ເຮົາຕ້ອງກວດກາເບິ່ງເຄື່ອງຈັກໃຫ້ຄົບຖ້ວນກ່ອນ, ຈຶ່ງເປີດໄຟຈັກ ເພື່ອນຳໃຊ້ວຽກງານການຜະລິດໃຫ້ຄ່ອງຕົວ, ທົນທານ ແລະ ໃຊ້ງານໄດ້ດີ. ຂໍ້ສະດວກ ແລະ ພວກຂໍ້ຫຍຸ້ງຍາກໃນການປະຕິບັດວຽກງານຕົວຈິງເນາະ. ຂໍ້ສະດວກຍ້ອນມີຄະນະພັກຄະນະບັນຊາ ລົງເລິກໃກ້ຊິດຕິດແທດ ຊີ້ນຳນຳພາໃຫ້ໂຮງງານພວກເຮົາຕະຫຼອດມາ. ຂໍ້ຫຍຸ້ງຍາກຍ້ອນມີເອື້ອຍອ້າຍນ້ອງກຳມະກອນຈຳນວນໜຶ່ງ ລະດັບການສຶກສາຍັງຕ່ຳ, ປະສົບການຍັງມີໜ້ອຍ, ຜູ້ເຂົ້າໃຈໄວ, ຜູ້ເຂົ້າໃຈຊ້າ, ຈຶ່ງເຮັດໃຫ້ພວກເຮົາພົບຄວາມຫຍຸ້ງຍາກໃນການປະຕິບັດໜ້າທີ່ວຽກງານຕົວຈິງ. ໂດຍລວມແລ້ວ, ໂຮງງານຕັດຫຍິບກອງທັບ ແມ່ນມີຜົນສຳເລັດຕໍ່ໜ້າທີ່ການເມືອງ ທີ່ພັກລັດ, ຄະນະນຳກະຊວງປ້ອງກັນປະເທດ, ເວົ້າລວມ, ເວົ້າສະເພາະກໍຄືຄະນະນຳກົມໃຫຍ່ພະລາທິການກອງທັບມອບໝາຍໃຫ້ທັງໝົດນີ້, ຍ້ອນຄວາມເອົາໃຈໃສ່ຂອງຄະນະພັກ, ຄະນະອຳນວຍການໂຮງງານ ໄດ້ເພີ່ມທະວີຄວາມຮັບຜິດຊອບໃນການຊີ້ນຳນຳພາ, ປັບປຸງແບບແຜນວິທີເຮັດວຽກໃຫ້ມີວິທະຍາສາດ, ເຂັ້ມງວດ ແລະ ທັນສະໄໝ, ບວກກັບຄວາມບຸກບືນ, ຕັ້ງໜ້າຝຶກຝົນຫຼໍ່ຫຼອມ, ຍົກລະດັບສີມືວິຊາສະເພາະ, ເຊີດຊູຄວາມຮັບຜິດຊອບຂອງພະນັກງານນັກຮົບ ແລະ ກຳມະກອນ ໃນການຜະລິດຕັດຫຍິບເຄື່ອງນຸ່ງຫົ່ມໃຫ້ໄດ້ມາດຕະຖານ, ມີຄຸນນະພາບສູງ, ຮັບໃຊ້ກອງທັບ ແລະ ສັງຄົມອີກດ້ວຍ.